ລົດເກັງຄັນນີ້ສາມາດແຊງລົດເມໄດ້ບໍ່? ນີ້ ມັນມີເສັ້ນຂີດເຕັມໂຕນີ້ແມ່ນບໍ່? ລົດຄັນສີມ່ວງນີ້ເນາະ ມີສິດແຊງລົດສີເຫຼືອງບໍ່? ມີ ມັນເປັນເສັ້ນຂາດ ຖືວ່າຈື່ເດີ. ອັນນີ້ສະແດງເຖິງວ່າເຮົາເປັນລົດຈັກ ຕົວຢ່າງເດີ ລົດຈັກ ລົດໃຫຍ່ ກົດອັນດຽວກັນ ຈື່ໄດ້ ໂຕນີ້. ອັນນີ້ແມ່ນອາຈານຢາກສະເໜີນີ້ ບົດສອບເສັງເຮົາແຫຼະນີ້ນະເນາະ ຈື່ເລີຍເດີ. ລົດສອງຄັນນີ້ເນາະ ລົດຄັນໃດລະເມີດປ້າຍ ປ້າຍຫ້າມຢຸດຫ້າມຈອດນີ້ ແລ້ວເພິ່ນຖາມວ່າລົດຄັນໃດລະເມີດປ້າຍ ຄັນທີໜຶ່ງກັບຄັນທີສອງ. ໄປທິດນີ້ເດີ. ຄັນໃດລະເມີດປ້າຍ? ລົດຄັນທີໃດ? ທີສອງເນາະ. ອາຈານສະເໜີແລ້ວຫວ່າງໜຶ່ງຫັ້ນ ແມ່ນບໍ່? ເດ້ ລູກສອນຊີ້ຂຶ້ນເທິງ ລົດຄັນທີສອງເພິ່ນແລ່ນກາຍປ້າຍ ແມ່ນບໍ່? ນີ້ ຊີ້ຂຶ້ນເທິງເດີ ໂຕນີ້ນະ ຊີ້ຂຶ້ນເທິງ. ລົດຄັນນີ້ບໍ່ມີປ້າຍເນາະ ບໍ່ມີປ້າຍຊີ້ນີ້ ຈອດຢູ່ໜ້າປ້າຍຄືແນວນີ້ຫັ້ນ ແມ່ນບໍ່? ລອງຕອບຂໍ້ສອງ. ຖືວ່າຂໍ້ສອງຖືກເນາະ ລະເມີດເນາະ. ເອົາ ມາເບິ່ງໂຕນີ້ອີກ. ມີລົດສີ່ຄັນ ຄັນທີໜຶ່ງ ທີສອງ ທີສາມ ທີສີ່. ອ້າວ ຢູ່ໃນຄຳຖາມຂອງເຮົານີ້ ເພິ່ນຖາມຄືອັນນີ້ ຈົ່ງລຽງລຳດັບຜູ້ຂັບຂີ່ລົດຄັນໃດມີສິດໄປກ່ອນ ແລະ ຄັນໃດມີສິດຕາມຫຼັງຕາມລຳດັບ. ເອົາ ໃຫ້ໄດ້ ຍົກມືຂຶ້ນ. ເອົາ ເຊີນ ສີ່ ສາມ ສອງ ໜຶ່ງ ເນາະ. ອ້າວ ຂໍ້ສຸດເລີຍ ສີ່ ສາມ ສອງ ໜຶ່ງ ເນາະ. ເອົາ ມາເບິ່ງນຳກັນເດີ. ອ້າວ ຖືກຕ້ອງເນາະ. ນີ້ຖືວ່າກຳບົດຮຽນໄດ້ດີເນາະ. ເອົາ ໂຕນີ້ກໍເປັນຂໍ້ທີ່ສຳຄັນອີກແລ້ວ ຄຳຖາມໂຕນີ້ເນາະ. ເວລາທ່ານຈະຈອດລົດຊື້ໝາກໄມ້ແຄມທາງຫັ້ນນະ ລົດຈັກລົດໃຫຍ່ຄືກັນເນາະ. ເວລາຈະຂັບລົດອອກຈາກບ່ອນຈອດຕາມແຄມທາງເນາະ ຜູ້ຂັບຂີ່ຄວນເຮັດແນວໃດ? ແມ່ນໂຕນີ້ເນາະ ຄຳຕອບ ເປີດໄຟສັນຍານ ລ້ຽວຊ້າຍໄວ້ ສັງເກດເບິ່ງດ້ານຫຼັງ ໝາຍຄວາມວ່າເຮົາເບິ່ງແວ່ນ ເມື່ອເຫັນວ່າມີຄວາມປອດໄພແລ້ວ ຈຶ່ງຂັບລົດອອກ. ຕ້ອງປະຕິບັດເລີຍໂຕນີ້ເນາະ. ນີ້ເປັນຄຳຖາມສອບເສັງຂອງເຮົາເດີ ນີ້ເດີ. ລົດຄັນໃດໄປກ່ອນ ຄັນໃດໄປຕາມຫຼັງ? ໂຕນີ້ນີ້ ໄປແນວໃດໂຕນີ້? ພ້ອມກັນເນາະ ໄປພ້ອມກັນເລີຍໂຕນີ້ເນາະ. ເອົາ ເຮົາມາເບິ່ງກົດຈະລາຈອນເນາະ. ຄຳຖາມໂຕນີ້ເນາະ ກໍເປັນຄຳຖາມສອບເສັງຂອງເຮົາ. ໃນເວລາຂັບຂີ່ຍານພາຫະນະ ຜູ້ຂັບຂີ່ຕ້ອງມີເອກະສານຫຍັງແດ່? ຄຳຖາມ ມີໃບຂັບຂີ່ ແລະ ບັດປະຈຳຕົວ. ບັດນີ້ນອກນີ້ບໍ່ແມ່ນບໍ່ໃຫ້ມີເດີ. ໜຶ່ງລະປຶ້ມເຫຼືອງເນາະ ປະກັນໄພ ໃບກວດກາເຕັກນິກ ທະບຽນລົດ. ຈຳນວນນີ້ບໍ່ແມ່ນບໍ່ໃຫ້ມີ. ໃຫ້ປະໄວ້ຢູ່ກັບລົດ. ເຂົ້າໃຈເດີ ໂຕນີ້ນະ. ຈັກໜ້ອຍວ່າ ເອົ້າ ຢູ່ໃນຄຳຖາມມັນໃຫ້ມີແຕ່ໃບຂັບຂີ່ກັບບັດປະຈຳຕົວ ນອກນີ້ຫັ້ນບໍ່ເອົາ. ບໍ່ແມ່ນ ໂຕນີ້ນະໃຫ້ຕິດໄວ້ກັບລົດ ໃຫ້ມີຄົບເບິດນີ້ ທະບຽນລົດ, ກວດກາເຕັກນິກ, ປະກັນໄພ, ປຶ້ມເຫຼືອງເນາະ ແລະໃຫ້ໄວ້ຢູ່ກັບລົດ. ສ່ວນວ່າຢູ່ໃນກະເປົາຂອງເຮົາຫັ້ນ ເຮົາໄປໃສກໍຖືໄປນຳ ໜຶ່ງໃບຂັບຂີ່ ສອງບັດປະຈຳຕົວ. ໃນກໍລະນີທີ່ຈຳເປັນເນາະ ເຮົາສາມາດຂັບລົດໝູ່ກໍໄດ້ ຖ້າວ່າມີໃບຂັບຂີ່. ອັນນີ້ອາຈານຢາກໃຫ້ເຂົ້າໃຈຕື່ມຄືອັນນີ້ເນາະ. ບາດນີ້ຄຳຖາມທີສອງ ໃນເວລາເຈົ້າໜ້າທີ່ສັນຍານຢຸດລົດເພື່ອກວດກາ ຄວນປະຕິບັດແນວໃດ? ນີ້ຄຳຕອບນະ ຜ່ອນຄວາມໄວລົງ ແລະ ຢຸດລົດຢູ່ບ່ອນທີ່ເຈົ້າໜ້າທີ່ໄດ້ກຳນົດ ຫຼືວ່າຊີ້ບອກ. ເພິ່ນເປົ່າວີດ ປີດເນາະ ຊີ້ໃຫ້ເຮົາຈອດ ຊີ້ບ່ອນໃດຈອດ ຈອດບ່ອນນັ້ນ ເພິ່ນວ່າເນາະ. ບາງຄົນຫັ້ນແລ່ນໄປໄກໆພຸ້ນ ຈັ່ງຄ່ອຍຈອດ ແລ້ວເຈົ້າໜ້າທີ່ຍ່າງງອບໆໆມາ ເຂົາເຈົ້າຮູ້ຈັກແລ້ວວ່າຜູ້ນີ້ຫັ້ນ ໜຶ່ງ ໃບຂັບຂີ່ບໍ່ມີ. ບາງຄົນເຮັດຈັ່ງໃດ ບໍ່ມີໃບຂັບຂີ່ເຮັດຈັ່ງໃດ? ເຈີຕຳຫຼວດ ບໍ່ໄປເລີຍບໍ່? ຫາທາງໃໝ່ໄປເລີຍບໍ່? ສອງ ໃບທະບຽນລົດໝົດກຳນົດເນາະ. ຄັນຄືທ່ານ ທ່ານກໍຈະເຂົ້າໃຈແລ້ວ ໄປຈອດໄກໆພຸ້ນນະ ແມ່ນບໍ່? ເຂົາເຈົ້າຮູ້ຈັກໄດ໋. ຊັ້ນຕ້ອງປະຕິບັດຕາມໂຕນີ້. ບາດນີ້ຂໍ້ນີ້ ຂໍ້ຕໍ່ໄປນີ້ກໍສຳຄັນອີກ ໃຫ້ຮູ້ຈັກເດີ ໂຕນີ້ເດີ. ເມື່ອໄດ້ຍິນສຽງສັນຍານວໍ ແລະ ແສງໄຟສັນຍານຂອງລົດນຳຂະບວນ ຂະບວນລົດພິເສດ ຄວນເຮັດແນວໃດ? ຄຳຕອບ ມັນຕ້ອງຜ່ອນຄວາມໄວລົງ ແນບເຂົ້າແຄມທາງກ້ຳຂົວ ແລະ ຢຸດລົດ. ເອົາ ຂໍ້ຕໍ່ໄປເນາະ ຂໍ້ນີ້ກໍສຳຄັນຫຼາຍເນາະ. ນັ້ນແຫຼະ ເພິ່ນຈຶ່ງວ່າໃຫ້ຖືໄປນຳນະ ໃບຂັບຂີ່ນະ. ອະນຸຍາດໃຫ້ຜູ້ຂັບຂີ່ເອົາລົດຂອງຕົນໃຫ້ຜູ້ອື່ນຂັບ ໂດຍທີ່ບໍ່ມີໃບຂັບຂີ່ຫັ້ນ ຂັບແທນໄດ້ບໍ່? ບໍ່ໄດ້ເນາະ. ນີ້ ເພິ່ນຈຶ່ງວ່າໃຫ້ຖື ມີໃບຂັບຂີ່ໄປນຳເນາະ. ໂຕນີ້ແຫຼະ ມານຳໃຊ້ຢູ່ນີ້. ຖ້າເຮົາຢາກໃຫ້ຄົນອື່ນຂັບລົດເຮົາ, ຄົນອື່ນຫັ້ນຕ້ອງມີໃບຂັບຂີ່ນະ ຕາມຂະໜາດທີ່ລົດເຮົາຂັບເດີ ໂຕນີ້. ຖ້າວ່າເນາະ ເຮົາມີໃບຂັບຂີ່ລົດຈັກ ແລ້ວໄປຂັບບີນີ້ໄດ້ບໍ່? ບໍ່ໄດ້ເນາະ. ຕ້ອງຂະໜາດຂອງໃບຂັບຂີ່ຕ້ອງໃຫ້ມີບີ ຈຶ່ງຄ່ອຍຂັບໄດ້ເນາະ. ເຖິງວ່າພໍ່ແມ່ສອນໃຫ້ເຮົາ ຫຼືວ່າໝູ່ຄູ່ແຟນເຮົາບໍ ສອນໃຫ້ຂັບເປັນ ແຕ່ວ່າໃບຂັບຂີ່ເຮົາບໍ່ເຖິງ ກໍບໍ່ສາມາດຈະຂັບລົດຕາມໃບຂັບຂີ່ຂອງເຮົາໄດ້ເນາະ. ອັນນີ້ແມ່ນກ່ຽວກັບໃບຂັບຂີ່ເນາະ. ສະແດງຄວາມຮັກແພງບັນດານັກສອບເສັງ ຫຼືວ່າວ່າທີ່ຊິໄດ້ຮັບໃບ